ສະບາຍດີທຸກຄົນ, ຄລິບນີ້ກໍເປີດຄລິບມາກໍຢູ່ໃນລົດໂລດເນາະທຸກຄົນເນາະ, ຢູ່ໃນລົດຈັກໂລດເນາະທຸກຄົນ. ມື້ນີ້ສາວພາກໍຊິອອກເດີນທາງໄປທາງແລທຸກຄົນເອີຍ ທາງສະຫວັນນະເຂດພຸ້ນແຫຼະທຸກຄົນ, ແຕ່ວ່າບໍ່ຮອດສະຫວັນດອກເນາະທຸກຄົນ, ກໍຊິປະມານເຄິ່ງໆກາງໆນີ້ແຫຼະທຸກຄົນເອີຍ. ສາວພາກໍຊິອອກເດີນທາງທຸກຄົນ, ສາວພາກໍຊິລ້ຽວມາທາງນີ້ທຸກຄົນ. ບ້ານເບົາການີ້ໄປຫຼາຍທາງກໍໄດ້ເດ້ທຸກຄົນ, ສອງທາງ ສາມທາງ ສີ່ທາງພຸ້ນແຫຼະທຸກຄົນເອີຍ, ໄປໄດ້ເບິດທຸກທາງເນາະທຸກຄົນເນາະ. ມື້ນີ້ສາວພາກໍຊິອອກເດີນທາງໄປບ້ານເບົາກາເນາະທຸກຄົນ, ໄປຮັບແມ່ຍ່າເນາະທຸກຄົນ, ມາຂຶ້ນເຮືອນໃໝ່ເນາະທຸກຄົນເນາະ. ເຊິ່ງວ່າສາວພາຊິຂຶ້ນເຮືອນເດືອນ 3 ອອກໃໝ່ 7 ຄ່ຳເນາະທຸກຄົນເນາະ, ສາວພາກໍຊິໄປຕັ້ງແຕ່ 6 ຄ່ຳໄປແຫຼະທຸກຄົນ. ໄປຮອດເຄິ່ງທາງແລ້ວ ສາວພາກໍຊິແວ່ເບິ່ງລີງເນາະທຸກຄົນເນາະ, ສາວພາຊິແວ່ດົງລີງເນາະທຸກຄົນ, ເພາະວ່າລີງຫຼາຍໆທຸກຄົນ, ສາວພາກໍແວ່ເບິ່ງເນາະທຸກຄົນ. ສາວພາໄປຮອບໃດມາຮອບໃດກໍຊິແວ່ເບິ່ງຕະຫຼອດນະທຸກຄົນ, ເພາະວ່າສາວພາມັກເບິ່ງລີງເນາະທຸກຄົນເນາະ. ລີງກະມີໂຕນ້ອຍໂຕໃຫຍ່ນະທຸກຄົນ, ຫຼາຍໆນະທຸກຄົນໃນດົງນີ້ນະ. ແຕ່ສາວພາບໍ່ໄດ້ເຄີຍເຂົ້າດອກທຸກຄົນໃນມັນ, ສາວພາກໍຊິເບິ່ງແຕ່ຂ້າງນອກນີ້ແຫຼະເນາະທຸກຄົນເນາະ. ສາວພາກໍບໍ່ໄດ້ກ້າຊື້ຂະໜົມມາໃຫ້ມັນກິນເດ້ທຸກຄົນ, ເພາະສາວພາກໍຢ້ານມັນກັດເນາະທຸກຄົນເນາະ. ເວລາເຮົາຊື້ຂະໜົມມານະ ມັນຫຸ້ມມາປຶກໆໆເລີຍໄດ໋ທຸກຄົນ, ມັນຫຸ້ມມາຫຼາຍໆເດ້, ສາວພາກໍເລີຍຢ້ານ ສາວພາບໍ່ຊື້. ຖ້າວ່າມາຫຼາຍຄົນນີ້ ສາວພາກໍຊິຊື້ຢູ່ເນາະທຸກຄົນເນາະ, ຢູ່ນຳກັນຫຼາຍຄົນມັນຊິບໍ່ຢ້ານປານໃດ. ຖ້າວ່າຢູ່ນຳກັນສອງຄົນແບບນີ້ ສາວພາຢ້ານ ຢ້ານເດ້ທຸກຄົນ, ຢ້ານມັນຂົບມືເນາະທຸກຄົນເນາະ. ບໍ່ຮູ້ວ່າໃຜເປັນຄືກັນບໍ່ເນາະທຸກຄົນ, ຢ້ານແທ້ເດ້, ຫາກຢາກເບິ່ງເນາະທຸກຄົນເນາະ, ຄວາມຂີ້ຢ້ານຫາກຢາກເບິ່ງ. ແຕ່ວ່າລີງກໍຫຼາຍໆເດ້ທຸກຄົນ, ມັນກໍຮູ້ຢູ່ ມັນກໍຢູ່ແຕ່ໃຜແຕ່ມັນເນາະທຸກຄົນ, ແຕ່ວ່າມັນກໍຢາກກິນຫັ້ນແຫຼະທຸກຄົນ, ສາວພາກໍຢ້ານເນາະທຸກຄົນເນາະ, ກໍເລີຍບໍ່ເກືອ. ເພາະວ່າສາວພາເຄີຍເກືອແລ້ວເທື່ອໜຶ່ງ ມັນຫຸ້ມມາຫຼາຍໆທຸກຄົນ, ມັນຍາດເອົາ ຍາດເອົາຂະໜົມໃນມືເຮົານະທຸກຄົນ. ສາວພາກໍແວ່ເບິ່ງລີງແລ້ວ ແລ້ວກໍສາວພາກໍຊິແວ່ໄປຢ້ຽມຫຼານເລີຍເນາະທຸກຄົນ. ຫຼານສາວພາມາຢູ່ໃນບ້ານນີ້ແຫຼະທຸກຄົນເອີຍ. ພໍມາຮອດພີ້ ສາວພາກໍແວ່ຢ້ຽມຫຼານແລ້ວ ສາວພາກໍຊິມາແວ່ເບິ່ງນ້ຳຊຸຍເນາະທຸກຄົນເນາະ. ນ້ຳຊຸຍນີ້ກໍຊຸຍດອນແຍງເນາະທຸກຄົນ. ສາວພາມາຮອດຊຸຍແລ້ວ ສາວພາກໍຊິແວ່ເບິ່ງຊຸຍກ່ອນເນາະທຸກຄົນເນາະ, ເພື່ອຊິຮອດບ້ານກໍບໍ່ແມ່ນງ່າຍດອກທຸກຄົນ, ແວ່ຫັ້ນແວ່ນີ້ ສາວພາໄປຮອດໝ່ອງໃດ ສາວພາກໍແວ່ໝ່ອງຫັ້ນນະທຸກຄົນ, ໝ່ອງໃດບ່ອນເຂົາມາເລາະມາທ່ຽວນະ ສາວພາກໍຊິແວ່ເບິ່ງເນາະທຸກຄົນເນາະ. ກໍຊິຖ່າຍບັນຍາກາດຮອບໆໃຫ້ທຸກຄົນເບິ່ງນະ, ການເດີນທາງຂອງສາວພາເນາະທຸກຄົນເນາະ. ເດີນທາງນີ້ກໍໄກເຕີບນະ, ວ່າບໍ່ໄກກໍນະທຸກຄົນ, ແຕ່ເຄີຍໄປເຄີຍມາແລ້ວກໍມັນກໍບໍ່ໄກປານໃດນະທຸກຄົນ. ສຳລັບຄົນທີ່ບໍ່ເຄີຍມາກໍຄືວ່າຮູ້ສຶກວ່າໄກໆນະທຸກຄົນ. ໃນໝ່ອງດອນແຍງ ໝ່ອງບ້ານດອນແຍງນີ້ ເຂົາເຈົ້າກໍຊິເຮັດນາແຊງເນາະທຸກຄົນ. ນາປີເຂົາເຈົ້າບໍ່ຄ່ອຍເຮັດ ເພາະວ່ານ້ຳມັນຊິຖ້ວມເນາະທຸກຄົນເນາະ ເຂດນີ້ນະ. ສາວພາເຄີຍມາຫຼາຍຮອບແລ້ວ ສາວພາເຫັນນ້ຳຖ້ວມເນາະທຸກຄົນ. ມາຍາມດຳໄຮ່ດຳນານະ ນ້ຳຊິຖ້ວມນະທຸກຄົນ. ແຕ່ເຂົາເຈົ້ານີ້ຊິເຮັດເຂົ້ານາແຊງເນາະທຸກຄົນເນາະ. ເຂົ້ານາແຊງເຂົາເຈົ້າກໍງາມໆນະທຸກຄົນ. ເຂົາເຈົ້າເຮັດນາແຊງເບິດແຖວນີ້ນະທຸກຄົນເອີຍ. ສາວພາກໍມາຮອດຫຼັກ 35 ແລ້ວເນາະທຸກຄົນເນາະ. ມາຮອດຫຼັກ 35 ສາວພາກໍຊິກິນເຝີນະທຸກຄົນ, ເພາະວ່າສາວພາບໍ່ໄດ້ກິນເຂົ້າແຕ່ເຊົ້ານີ້ເນາະທຸກຄົນເນາະ. ສາວພາກໍຊິກິນເຝີ ຫຼືວ່າກ໋ວຍຕຽວນັ້ນແຫຼະເນາະທຸກຄົນ, ເພາະວ່າສາວພາຢາກ. ມາກິນກ໋ວຍຕຽວຫຼັກ 35 ນີ້ແຊບໆເດ້ທຸກຄົນ. ສາວພາມາກິນຮອບໃດກໍແຊບຮອບນັ້ນເນາະທຸກຄົນເນາະ. ສາວພາມາປະຈຳເລີຍທຸກຄົນ. ຄຳກາຍມາຍາມໃດນີ້ ສາວພາແວ່ກິນຕະຫຼອດນະ ກ໋ວຍຕຽວນະ, ສາວພາມັກເນາະທຸກຄົນເນາະ. ມັກກິນກ໋ວຍຕຽວ, ກ໋ວຍຕຽວບ້ານເຮົານະ ຫອມໆແຊບໆເດ້ທຸກຄົນ. ຜູ້ໃດມາແຖວນີ້ກໍແວ່ກິນກ໋ວຍຕຽວເດີທຸກຄົນ ແຊບໆ. ນີ້ແຫຼະຕະຫຼາດຫຼັກ 35 ທຸກຄົນ, ໃຜເຄີຍເຫັນ ໃຜເຄີຍເຫັນກໍມາເບິ່ງເດີທຸກຄົນ. ຕະຫຼາດຫຼັກ 35 ກໍໃຫຍ່ຢູ່ໄດ໋ທຸກຄົນເອີຍ. ມັນກໍມີທຸກຢ່າງ ຄ້າຍໆຄືຕະຫຼາດເມືອງໃໝ່ບ້ານເຮົາເນາະທຸກຄົນເນາະ. ນີ້ນະ ມີປີ້ງກອບປີ້ງໄກ່ ມີກ໋ວຍຕອກກ໋ວຍຕຽວ. ຍາມລົດຮຸນໄດມາ ເຂົາເຈົ້າກໍເອົາປີ້ງກອບປີ້ງໄກ່ໄປຂາຍນະທຸກຄົນ. ລົດຮຸນໄດ ລົດໂດຍສານມາ ເຂົາເຈົ້າຫຸ້ມໄປຂາຍເນາະທຸກຄົນເນາະ. ສາວພາກໍຖ່າຍໃຫ້ເບິ່ງເນາະທຸກຄົນນະ. ເຂົາເຈົ້າມາແຕ່ອີ່ຫຍັງ ເມືອງໄທເນາະທຸກຄົນ, ເຂົາເຈົ້າກໍຫຸ້ມຂາຍຂອງໃຫ້ນະທຸກຄົນ. ແຕ່ມັນກໍແຕກຕ່າງກັບບ້ານສາວພາຢູ່ໃດ໋ເນາະທຸກຄົນ. ເມືອງໃໝ່ບ້ານສາວພານະ ເຂົາບໍ່ໄດ້ຫຸ້ມຂາຍແບບນີ້ເນາະທຸກຄົນເນາະ. ຕອນນີ້ກ໋ວຍຕຽວເຮົາກໍມາແລ້ວແລ້ວທຸກຄົນ. ກ໋ວຍຕຽວກໍເປັນກ໋ວຍຕຽວເນື້ອເນາະທຸກຄົນ, ຖ້ວຍບັກໃຫຍ່ໆເນາະທຸກຄົນເນາະ. ຖ້ວຍໃຫຍ່ໆ ຫອມໆ ຕອນນີ້ນະ ສາວພານ້ຳລາຍແຕກແລ້ວເນາະທຸກຄົນເນາະ. ໃຜຢາກກິນກ໋ວຍຕຽວກໍມາເດີທຸກຄົນ ຫຼັກ 35 ແຊບໆ ນະທຸກຄົນເນາະ. ເຮົາບໍ່ຕ້ອງປຸງຫຍັງຫຼາຍເລີຍເນາະ ກ໋ວຍຕຽວກໍມັນແຊບມັນຫອມຢູ່ແລ້ວ ນ້ຳຊຸບກໍນົວໆ ນະທຸກຄົນ. ຕອນນັ້ນນະ ສາວພາບໍ່ຮູ້ເລື່ອງເນາະທຸກຄົນເນາະ. ຕອນສາວພາມາພາກສຽງ ສາວພາເຫັນ ສາວພາຄີບໄມ້ທູບໍ່ຖືກດ້ານເນາະທຸກຄົນ. ໃຜສັງເກດແດ່ເນາະທຸກຄົນເນາະ ຄີບໄມ້ທູບໍ່ຖືກດ້ານ. ໂອ້ ສາວພາລະຄິດຢາກຫົວເນາະທຸກຄົນ ຢາກຫົວຕົວເອງ ຄີບໄມ້ທູບໍ່ຖືກດ້ານເນາະທຸກຄົນເນາະ. ຕອນກິນກໍພ້າວໂພດ ສົງໄສຫິວເຂົ້າແຮງເນາະ ບໍ່ໄດ້ສັງເກດຫຍັງເນາະທຸກຄົນເນາະ. ຢາກກິນເຂົ້າແຮງໆ ເນາະ ຕອນນະ ກິນກໍແຊບໆ ນະທຸກຄົນ ກ໋ວຍຕຽວກໍໄດ້. ໃຜຢາກກິນກໍມາກິນເດີ ຫຼັກ 35 ຖ້ວຍລະ 30 ພັນເນາະທຸກຄົນ. ແຊບໆ ນະທຸກຄົນເອີຍ. ກິນກ໋ວຍຕຽວແລ້ວ ສາວພາກໍຊິເລີ່ມອອກເດີນທາງຕໍ່ເລີຍເນາະທຸກຄົນເນາະ ເພື່ອຊິຮອດບ້ານເນາະທຸກຄົນ. ຕອນນີ້ກໍມາຮອດໂຮງງານນີ້ນະທຸກຄົນ. ໂຮງງານນີ້ເຂົາຜະລິດຫົວອາຫານສັດເນາະທຸກຄົນເນາະ. ເຂົາຜະລິດຫົວອາຫານສັດ ແລ້ວກະເປັນຟາມໄກ່ພ້ອມເນາະທຸກຄົນເນາະ. ຟາມໄກ່ ຢູ່ລາວເຮົາກໍມີຟາມໄກ່ຄືກັນເດີເນາະທຸກຄົນ. ຢູ່ບ້ານບ່າວການີ້ນະ ໃກ້ໆ ກັບບ້ານບ່າວກາເລີຍທຸກຄົນ ຟາມໄກ່ນີ້ນະ. ເຂົາເຈົ້າກໍຜະລິດຫົວອາຫານສັດພ້ອມເນາະທຸກຄົນເນາະ. ໂຮງງານກໍໃຫຍ່ເຕີບເດ້ທຸກຄົນ. ບ້ານບ່າວການີ້ນະທຸກຄົນ. ສາວພາກໍເຄີຍເຮັດຟາມໄກ່ເນາະທຸກຄົນ. ຈັກມື້ສາວພາຊິມາສະໝັກຟາມໄກ່ໃນນີ້ເນາະທຸກຄົນເນາະ. ລອງມາເຮັດລອງເບິ່ງເນາະທຸກຄົນເນາະ ວ່າຢູ່ລາວກັບຢູ່ໄທມັນຕ່າງກັນແບບໃດເນາະທຸກຄົນ. ນີ້ນະທຸກຄົນ ໃກ້ຊິຮອດບ້ານບ່າວກາແລ້ວທຸກຄົນເອີຍ. ເອກະລັກບ້ານບ່າວກາກໍຄືມີກະຕ໊ອບຂ້າງທາງນີ້ແຫຼະເນາະທຸກຄົນເນາະ. ກະຕ໊ອບຂາຍເຄື່ອງຂາຍຂອງເຂົາເຈົ້າຢູ່ຂ້າງທາງນີ້ແຫຼະທຸກຄົນ. ເຂດບ້ານບ່າວກາ ບ້ານບ່າວການີ້ຂາຍເຄື່ອງຂາຍຂອງຂ້າງທາງນະທຸກຄົນ. ຍາມໜໍ່ໄມ້ເຂົາເຈົ້າກໍເອົາໜໍ່ໄມ້ມາຂາຍເນາະທຸກຄົນ. ຍາມຈິຫຼໍ່ເຂົາເຈົ້າກໍເອົາຈິຫຼໍ່ ເອົາອີ່ຫຍັງມາຂາຍທຸກຄົນ. ເອົາເຫັດເອົາຮອນມາຂາຍ ຂາຍໃນຂ້າງທາງນີ້ນະທຸກຄົນນີ້ນະ. ເອກະລັກບ້ານບ່າວກາກໍຄືແນວນີ້ແຫຼະທຸກຄົນ ມີກະຕ໊ອບກະແຕບຂ້າງທາງແນວນີ້ແຫຼະທຸກຄົນ ແລ້ວກໍມີຕົ້ນໄມ້ຊຳເຊາະຊຳຊານີ້ແຫຼະທຸກຄົນ. ບ້ານເພິ່ນກະຖະໜົນຫົນທາງກະດີເນາະທຸກຄົນ ກະຕ່າງກັບບ້ານສາວພາເນາະທຸກຄົນ. ບ້ານສາວພາກະຍັງທັນລະມີທາງໃຫຍ່ແບບຊີ້ນະທຸກຄົນ. ນີ້ນະ ປ້າຍອັນນີ້ທຸກຄົນ ຮອດແລ້ວທຸກຄົນເອີຍ ບ້ານບ່າວການີ້. ເຫັນປ້າຍນີ້ກະສະແດງວ່າຮອດແລ້ວເນາະທຸກຄົນເນາະ. ເຮືອນບ່າວກາກະຊິມີທາງແວ່ເຂົ້າໄປນະທຸກຄົນ ໝ່ອງຕົ້ນຊຳຊາໃຫຍ່ແຫຼະທຸກຄົນເອີຍ ເຮືອນບ່າວກາກັນເນາະທຸກຄົນເນາະ. ຕອນນີ້ກໍມາຮອດແລ້ວທຸກຄົນເອີຍ ບ້ານຊອກຫວ່າງເນາະທຸກຄົນເນາະ. ໃຜເຄີຍເຫັນກໍຄອມເມັນມາເດີທຸກຄົນນີ້ນະ. ທາງແວ່ເຮືອນບ່າວກາກັນນີ້ແຫຼະ ມີຮ້ານຄ້າຊີ້ແຫຼະ ລ້ຽວເຂົ້າໄປໃນນີ້ເນາະທຸກຄົນ.